ສຳບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບເນາະ. ມື້ນີ້ຊິພາມາເບິ່ງບັນຍາກາດຂອງການຂົນເຂົ້າເມືອ ເມືອບ້ານເມືອຊ່ອງທ່ານຜູ້ຊົມ. ຫຼັງຈາກທີ່ມາປັ່ນເຂົ້າຫຼາຍມື້ 4-5 ມື້ແລ້ວ, ມື້ນີ້ກໍເຈີເປັນວັນສິນ ວັນພະ ເພິ່ນກໍເລີຍຢຸດການປັ່ນເຂົ້າກ່ຽວເຂົ້າເນາະ, ກໍເລີຍເອົາເຂົ້າທີ່ປັ່ນແລ້ວ ທີ່ຮັບປັ່ນເມືອບ້ານ ເມືອເຮືອນ ເມືອສົ່ງໄວ້ ເພາະວ່າມັນກໍເລີ່ມຫຼາຍ. ໜຶ່ງ ສອງ ສອງ ໜຶ່ງ ລົດ ລົດ ລົດ. ກັນຄືຄວາມຮັກທີ່ມັນ ນີ້ແຫຼະ ຈະເປັນເສັ້ນຖະໜົນຫົນທາງແບບນີ້ແຫຼະທ່ານຜູ້ຊົມ. ມັນຈະຄລຸກຄລິກ ຄລຸກຄລິກແດ່ ມັນກະບຣິກ ມັນບໍ່ລາບລື່ນຄືເພິ່ນວ່າແຫຼະເນາະ. ນີ້ທາງນີ້ແຮ່ງເປັນທາງແບບນີ້ບາດນີ້ ປາດໂທ້. ມາເບິ່ງເສັ້ນທາງໃນການສັນຈອນໄປສົ່ງເຂົ້າເມືອບ້ານ. ນີ້ກໍຊິໄດ້ກອງກຳລັງມາຍູ້ແລ້ວບາດ ກໍຊິປະມານນີ້ເນາະ ກໍຊິປະມານນີ້ແຫຼະ ຖະໜົນຫົນທາງ. ຢູ່ນັ້ນນະ ເຂົາຢູ່ໄດ້ຄົນກ່ຽວເຂົ້າ ກ່ຽວເຂົ້າຊະ ເຂົາປ້າຜູ້ຢູ່ໃກ້ໆກັນນັ້ນແຫຼະ. ເລີຍຫາຄົນໃຫ້ກ່ຽວເຂົ້າ ໃສ່ຈັກບໍ່? ພໍແລ້ວ. ໂອ້ຍ ອຶບ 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 ອຶບ. ເບິ່ງ ເບິ່ງໄປພີ່ນ້ອງ ເບິ່ງ ເບິ່ງເອົາເບິ່ງ. ປາດໂທ້ ຍັງມັນຊິບໍ່ຕົກກ່ອນເຈົ້າ. ຕົກກໍຊິເຫັນຢູ່ຕິ. ຍັງອີກໝ່ອງໜຶ່ງ ໄປ ໄປເບິ່ງບັນຍາກາດຕໍ່ໄປ. ມີຜູ້ມາຊ່ອຍໄດ໋ນີ້ ທ່ານປະທານຫົວໜ້າບໍລິສັດ. ແມ່ນ ຫົວໜ້າບໍລິສັດວ່າອາບນ້ຳໄດ້ເມື່ອຄືນນີ້ ຝົນມາແຮງ ດອງໄວ້ກ່ອນ. ນີ້ຄືເສັ້ນທາງທີ່ເຮົາຕ້ອງເດີນທາງໄປທຸກມື້ ທຸກມື້ແຫຼະພີ່ນ້ອງ. ຈະເປັນຫ້ວຍ ຈະເປັນສະໃຫຍ່ເນາະ ຊຶ່ງກໍເອົານ້ຳຈາກສະນີ້ໃນການມາເຮັດນາແຊງ ຊຶ່ງຖ້າຂາດແມ່ນ້ຳນີ້ກໍໜ້າຈະເຮັດບໍ່ໄດ້ລະ. ພຸ້ນ ນ້ຳນີ້ກໍມີຫຼາຍ ຫຼາຍສາຍຢູ່ ບາງຄົນກໍຂຸດເປັນໜອງໃຫຍ່ຂອງເຈົ້າຂອງ ໃນການເຮັດນາແຊງ. ເສັ້ນທາງໃນການອັນນີ້ກະ ຖ້າລົດມັນສວນກັນກະຈອດໃຫ້ກັນບາງຄົນ ເພາະວ່າເສັ້ນທາງມັນນ້ອຍ. ເອົາໄປທາງໃດນີ້? ໂອ້ຍ ວ່າຊິເມືອບ້ານແລ້ວ ເມືອບໍ່ໄດ້ແຕ່ເມື່ອຄືນນີ້. ເບິ່ງຊື້ໄມ້ ຊື້ໄມ້ໄປຕີຄົນ ຫ້ວຍ ນັກເລງມາທາງຫຼັງ ຖືໄມ້ມາຕີຄົນພ້ອມເພິ່ນ. ນີ້ເປັນຕາເອົາເລີຍ. ປາດໂທ້ ຕີນລົດເພິ່ນ. ຫຼີກທາງໃຫ້ປະທານປະເທດມາແລ້ວ ປະທານບໍລິສັດເນາະ. ນີ້ຄືເສັ້ນທາງທີ່ສັນຈອນໄປ ໃນການຂົນເຂົ້າເມືອເນາະ. ໂອ້ຍ ຍາກລຳບາກ ຍາມຝົນດອກວ່າ ຄັນຝົນບໍ່ຕົກກໍສະບາຍເດ້ ມາທາງນີ້. ແປງແປງ ນີ້ ໝ່ອງນີ້ອີກແລ້ວບາດນີ້ ເລີ່ມຊິໄປຍາກແລ້ວ. ຈຶມ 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 ປາດໂທ້ ທາງ ຮະ. ເລີຍ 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 ເລີຍ. ມ່ວນຫຼາຍພໍ່ແມ່ພີ່ນ້ອງ. ຜ່ານໄປໄດ້ດີ. ລົດຈັກ ລົດໄຖເຮົາມັນດີຄັບ ຊື້ມາແຕ່ປະເທດໄທ ແຮງ ຂອງໄທນີ້ມັນແຮງຈິງໆເດີ ລົດໄຖນານີ້. ໄຫວ ລົດໃຫຍ່ ງ່າຍ ປາໂຕ ເກີບເຮົານີ້ສ່ຳກັບຍົກສູງ. ລົງນ້ຳຍ້ອນວ່າ ຕອນນີ້ບໍ່ໄດ້ເມື່ອຍຍ້ອນຫຍັງ ເມື່ອຍຍ້ອນຍົກເກີບ. ໂຢ ຕັ້ງທ່ຽງໆແດ່. ນີ້ໆໆ ແລ້ວ ແມ່ນບໍ່? ບຶດ ບຶດ ອຶບ ບໍ່ຄາ ບໍ່ຕິດ. ຄຣັກ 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 ເອົາຕະ ຈົນເຫື່ອອອກ. ໜັກເຕີບກໍວ່າໂພດ. ເບິ່ງຕີນລົດພໍ່ແມ່ພີ່ນ້ອງ. ປາດ ຊິຮອດເຮືອນ ຊິເປັນສະພາບແບບໃດເນາະ? ສຸດຍອດເລີຍ. ອັນນີ້ຄືແຖວເຂດຄົນທີ່ເຮັດນາແຊງ ພໍ່ແມ່ພີ່ນ້ອງ ກໍຊິເປັນແບບນີ້ແຫຼະ. ເພາະວ່າມັນ ຖ້າຝົນຕົກກໍຊິເປັນແບບນີ້ ຖ້າຝົນບໍ່ຕົກກໍໄຄແດ່ ທາງແຫ້ງ. ປາດ ໄປເບິ່ງຕິດຕາມຕອນຕໍ່ໄປເນາະ. ອັນນີ້ກໍຊິອອກ ເອີ້ນວ່າປະຕູຫຼັກເຂົ້າສູ່ເມືອງ ເຂົ້າສູ່ໝູ່ບ້ານ. ຖ່າຍໄປເລີຍເດີ ຖ່າຍເຫັນຄົນນັ້ນນຳ. ນີ້ ເຫັນຄົນນັ້ນ ພໍດີ ເພາະວ່າຖ້າບໍ່ຂັ້ນໄວ້ກໍຊິງົວຄວາຍຫຼາຍ ງົວຄວາຍຊິເຂົ້າມາ ງົວຄວາຍເຂົ້າມາແລ້ວມັນຊິໄປ ລືມປິດຮົ້ວ ປິດຮົ້ວໃຫ້ແດ່ເດີ. ນອນພີ້. ນີ້ ປາດໂທ້ ນີ້ຮອດທາງດີແລ້ວບັດນີ້ ທາງແບບນີ້ບໍ່ມີຂີ້ຕົມ. ເຮີບ ເຮີບ ແປັບໜຶ່ງ ໄປກັນຕໍ່ພໍ່ແມ່ພີ່ນ້ອງ ເສັ້ນທາງອີກໄກພຸ້ນ. ນີ້ຄືມຸມ ຄືເອົາໂດຣນບິນເດ້ນີ້. ປາດ ເສັ້ນທາງອີກໄກ. ອັນນີ້ຍັງບໍ່ທັນພົ້ນຈາກປ່າເດ້ນີ້ ເຫື່ອແຕກເບິດລະ. ລືມເອົານ້ຳມາບໍ? ໂອ້ຍ ອັນນີ້ແມ່ນບໍ່ມີເຂົາເລີຍ. ເບິ່ງເດີ. ປາດ ອັນນີ້ທາງດີ ພໍ່ແມ່ພີ່ນ້ອງ ທາງດີແລ້ວ ມັນບໍ່ມີຂີ້ຕົມຄືຕອນອອກຈາກນາແຊງ ແຖວນັ້ນມັນເປັນດິນດຳນ້ຳຊຸ່ມອີ່ຫຼີ. ໂອ້ຍ ດິນນີ້ດີ ປູກຫຍັງກໍເປັນ ປູກເຂົ້າກໍຍັງໄດ້ຫຼາຍ ປູກໝາກຖົ່ວໝາກແຕງກໍພໍຊິໄດ້ກິນເລີຍນະ. ປາໂຕ ໄປເບິ່ງບັນຍາກາດຕໍ່ໄປ ວ່າມັນຊິເປັນຈັ່ງໃດເນາະ ວ່າມັນຊິເປັນຈັ່ງໃດເນາະ. ໂຢ ໂຢ. ເບັດພັງບໍ່ດີແລ້ວ ໄປເຂົ້າສູ່ທາງດີແລ້ວຄັບພີ່ນ້ອງ. ໂຢ ເກືອບ ຄັນລ້ຽວບໍ່ທັນ ເສັດອອງສອງ ຍັງ ວັນສິນມື້ນີ້ ເກືອບລົດໄຖຕຳກັນໄປພີ່ນ້ອງ. ໃຜແນ່ໂຊເຟີຕີນຜີ ມີຕາວິເສດ. ຂັບເບີນ ຂັບເບີນ ໄດ້ບໍ່ເນາະ ໄດ້ບໍ່ເນາະພີ່ນ້ອງ ໄດ້ບໍ່ ໄດ້ບໍ່ ໄດ້ ໄດ້ ໄດ້. ເພາະວ່າມັນບໍ່ແມ່ນຂີ້ຕົມ ພໍ່ແມ່ພີ່ນ້ອງ ມັນກໍເລີຍໄດ້. ຖ້າເປັນຂີ້ຕົມນີ້ບໍ່ໄດ້ເດ້ນີ້ ຫຼັງນີ້ພີ່ນ້ອງ ຢ້ານເຂົ້າຕົກນຳ. ຖ້າມັນຂຶ້ນໂນນຫຼາຍນີ້ ເຂົ້າມີສິດຕົກເດ້. ສຸດຍອດເລີຍ. ປາໂຕ ທຳມະຊາດ ພໍ່ແມ່ພີ່ນ້ອງ ເຢັນສະບາຍ. ນີ້ບໍ່ເຂົາວ່າທຳມະຊາດ ຮັກສາທຳມະຊາດໄວ້ ບ້ານເມືອງຊິຮົ່ມເຢັນ. ໂຕ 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 ໄປແລ້ວ ເບົາໆເດີພໍ່ແມ່ພີ່ນ້ອງ ຢ້ານແຕ່ເຂົ້າທາງຫຼັງຕົກນີ້ແຫຼະ. ຍາມມັນເຕັ້ນ ມັນກະໂດດກ້ອງ ເບິ່ງອຸດົມສົມບູນເດ້ ປ່າໄມ້ ພໍ່ແມ່ພີ່ນ້ອງ. ປາ ເອົາເຂົ້າເມືອໄວ້. ແລ້ວເນາະ ທາງໃຫຍ່ໆ ຈອດກັນເດີ. ຮອດທາງແດງແລ້ວບາດ ຮອດທາງດີແລ້ວເວີຍພີ່ນ້ອງ. ໂອ້ ໂອ້ ອັນນີ້ກໍຊິເປັນວັດນ້ຳແດງ. ໂອ້ ອັນນີ້ກໍຊິເປັນວັດວາສາສະໜາ ທ່ານຜູ້ຊົມ ວ່າເພິ່ນກຳລັງກໍ່ສ້າງ. ເບິ່ງບັນຍາກາດຕໍ່ໄປ ທ່ານຜູ້ຊົມທີ່ເຄົາລົບ. ວ້າວ ລົດສອງແຖວ ຊົນບູລີ ສະຫວັນນະເຂດເດ້. ເຂົ້າສູ່ເຂດບ້ານໂພນທອງ. ວ້າວ ບັນຍາກາດ ເບິ່ງມາເດີພີ່ນ້ອງ ບັນຍາກາດ. ວ້າວ ບັນຍາກາດ ຄົນເລີຍ. ບັນຍາກາດຊ່ວງເຊົ້າ. ນະຄັບ ຕອນນີ້ກໍຮອດບ້ານຕາແຫຼວແລ້ວ ບາດນີ້ເນາະ ນີ້ຮອດບ້ານຕາແຫຼວແລ້ວ. ເສັ້ນທາງກໍຊິປະມານນີ້ເນາະ ດີແດ່ແຫຼະຮອດນີ້ ຫຼັງຈາກຜ່ານບ້ານນອນແດງ ບ້ານໂພນຄໍ້ ແລ້ວກໍບ້ານຕາແຫຼວ ກໍຊິເຂົ້າສູ່ເສັ້ນທາງພຸ້ນແຫຼະ. Let's go ຕອນນີ້ກໍກຳລັງເຂົ້າສູ່ເສັ້ນທາງໃໝ່ແລ້ວ ເສັ້ນທາງບ້ານຕານໂກນ ອອກຈາກບ້ານຕາແຫຼວ ເຂົ້າສູ່ເສັ້ນທາງບ້ານຕານໂກນ ລັດໄປເມືອງຊົນນະບູລີເນາະ. ນີ້ບັນຍາກາດສອງຂ້າງທາງ ເສັ້ນທາງໃໝ່ຫາກເຮັດແລ້ວເດືອນໜຶ່ງ ເຊິ່ງກໍຖືວ່າເຮົາກໍເປັນການສັນຈອນທີ່ດີ ຖ້າເສັ້ນທາງດີ ນີ້ແຫຼະ ເພາະວ່າເສັ້ນທາງດີ ການສັນຈອນກໍສະດວກ ການຄ້າການຂາຍກໍສະບາຍ. ໄປເບິ່ງກັນຕໍ່. ຖະໜົນແດງແປັດເລີຍຕອນນີ້. Let's go, let's go now, let's go now. ອັນນີ້ເນາະ ກະໃກ້ຊິຮອດເຮືອນອີກກິໂລໜຶ່ງ. ປ້າ ໃກ້ຈະເຖິງບ້ານແລ້ວ ຫຼັງຈາກທີ່ໄປ ອອກຈາກບ້ານບໍ່ເຫັນດ່ານແດນໄກ ຖ້າບໍ່ໄປຫາຮຽນກະບໍ່ມີຄວາມຮູ້. ນີ້ເປັນໃດທ່ານຜູ້ຊົມ? ນີ້ຄືທາງນະຄັບ ທາງຄັບ. ເປັນໄງທາງ ທາງຄັບ ທາງ. ຄັນຝົນຕົກລະເປັນຈັ່ງຊີ້ໂລດທ່ານຜູ້ຊົມເອີຍ. ຖະໜົນຫົນທາງບ້ານຜູ້ຂ້ານີ້ເປັນຈັ່ງຊີ້ໂລດໃດ໋. ໃຄແຕ່ຝົນບໍ່ຕົກ ຝົນບໍ່ຕົກພັດຂີ້ຝຸ່ນໄງ່ກຸ້ມ. ໂອ້ຍ ຖ້າຝົນຕົກພັດຂີ້ຕົມໄງ່ເປະເລະ. ຍິ້ມໃສ່ຂ້ອຍ ຢ່າຍິ້ມໃສ່ຂ້ອຍ ເອີ ໃສ່ຢ່າງດຽວ. ໄປເບິ່ງກັນຕໍ່. ໂທລະສັບຄ້າງ. ນະຄັບ ຕອນນີ້ກໍໃກ້ຊິຮອດເຮືອນແລ້ວ. ໂວ້ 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 ເບົາໆນະ ເບົາໆ ເບົາໆນະ ເບົາໆ. ນີ້ ໃກ້ຊິຮອດເຮືອນກໍທາງເອົາອີກແລ້ວ. ຈັກໂມງແລ້ວວະ? ຈັກໂມງແລ້ວ? 9 ໂມງ ທ່ານຜູ້ຊົມ. ອອກຈາກທົ່ງເມື່ອກີ້ນີ້ປະມານ 7 ໂມງກວ່າໆ ຮອດບ້ານຕາແຫຼວກໍປະມານ 8 ໂມງ ຮອດພີ້ກໍພໍດີ 9 ໂມງ ກໍຮອດເຮືອນນີ້. ປ່ຽນເລນເລີຍວະ. ອະໄລ? ຄວາມສຸກ ເກັບສົມຫວັງໂລກຢູ່ແກ້ວ ໄປ ເກັບ ມາຈອບເບິ່ງເຮືອນຊື່ ຈອບເບິ່ງ ແລ້ວກໍກັບໄປໃໝ່. ແຈ້ໆໆ ປາດ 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 ບໍ່ທຳມະດາ. ກຳລັງກິນໝາກມ່ວງ ໝາກມ່ວງປ່າ ໝາກມ່ວງປ່າປີແລກ ປີແລກ ເດືອນທຳອິດເດ້ນີ້ ມາກະສຸກ ປາດໂທ້ ໃບບອກໃໝ່ໆ ຂຽວຊະອຸ່ມໝົດເລີຍ. ນີ້ຮອດບ້ານສະລິແລ້ວ. ແຕັດ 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 ແຕັດ. ປ້າ ເປັນຈັ່ງໃດເດ ເຮັດອຸຍຸອາຍະ ອຶງຍຶງອ່າງຍ່າງແຫຼະ. ທາງພຸ້ນ ທາງພຸ້ນລຽງນ້ຳແດງນ້ຳຂຽວໄວ້ຖ້າແລ້ວ. ເອົາໃຫ້ຍິນເດີ ເພິ່ນວ່າໄປຕັ້ງເສົາກິນບ້ານເລີຍວ່າ. ກຳລັງຕັ້ງນ້ຳໄວ້ ແຕ່ໄວ້ເລີຍ ເອີຍ ຈັກຂວາມເດ້. ທາງພຸ້ນກໍຮູ້ຈັກຂວາມນະ ປ້າ ໂຕລຽງໃຫ້ເລີຍພຸ້ນ. ຍັງ ປ້າ ເພື່ອຊິຮອດບ້ານ. ບໍ່ເມື່ອຍດອກເນາະ ຍ່າງ ແມ່ນ ມັນຫຼາຍໂພດ ດຽວເຂົາໄປປຸ້ນ ແມ່ນ ເຂົ້າຫຼາຍ. ໂອເຄ ພໍ່ແມ່ພີ່ນ້ອງ ຈົບພຽງເທົ່ານີ້ ໃນການເອົາເຂົ້າມາ ຫຼັງຈາກເອົາມາຈາກບ້ານຢູ່ທົ່ງນອນແດງ ອັນນີ້ກໍຖ້ຽວທຳອິດເນາະ ກໍໄດ້ປະມານ 10 ກວ່າສອບ ແລ້ວຊິເອົາຖ້ຽວທີສອງພຸ້ນແຫຼະ. ຍັງ ມື້ນີ້ວັນສິນ ມື້ນີ້ວັນສິນວັນພະ ເພິ່ນກໍເລີຍງົດການປັ່ນ. ຈົບພຽງເທົ່ານີ້ ກົດໄລ ກົດແຊ ກົດຕິດຕາມ ບາຍບາຍໃຫ້ແດ່. ບາຍບາຍ.